ນັກດັບເພີງຕ່າງປະເທດໄດ້ເຫັນເຖິງກັບເຂີນອາຍກັນເລີຍທຸກຄົນ ກັບຝີມືຂອງຊ່າງໄທ ຂອງຄົນໄທທີ່ປະດິດຄິດສ້າງລົດດັບເພີງຂະໜາດເລັກໂດຍຄົນໄທ 100%. ຢາກຈະໃຫ້ທຸກຄົນໄດ້ເຫັນວ່າການລົງມືທຳ ຫົວຄິດສ້າງສັນຂອງຄົນໄທມັນບໍ່ທຳມະດາທຸກຄົນ. ເພາະລ່າສຸດຄລິບທີ່ຫຼາຍຄົນຈະເຫັນຕໍ່ໄປນີ້ກໍຄືເລື່ອງຂອງລົດກູ້ໄພຈາກປະເທດໄທທີ່ບໍ່ໄດ້ມີການນຳເຂົ້າ, ບໍ່ໄດ້ມີການຊື້ມາຈາກເມືອງນອກ, ແຕ່ເປັນການລົງມືຄິດຄົ້ນ ແລ້ວກໍທຳເອງຈາກຊ່າງຄົນໄທທຸກຄົນ. ດຽວເຮົາຈະໄປຮັບຊົມຄລິບພ້ອມກັນວ່າວັນນີ້ມັນຈະມີອະໄລແບບໜ້າທຶ່ງບ້າງທຸກຄົນ. ກ່ອນຈະໄປຮັບຊົມຄລິບກໍຂໍໃຫ້ທຸກຄົນຊ່ວຍຊັບພອດບ່າວພິມແດ່ເດີທຸກຄົນ, ຊ່ວຍດູໂຄສະນາໃຫ້ແດ່ ແລ້ວກໍຊ່ວຍກົດໄລກົດແຊ Subscribe ຄລິບໃຫ້ຊ່ອງຄົນພິມເດີທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນ ໄປ. ມັນບໍ່ແມ່ນເລື່ອງທຳມະດາ ແລະກໍບໍ່ແມ່ນເລື່ອງບັງເອີນເລີຍທຸກຄົນ. ເລີ່ມແລກເຮົາເບິ່ງລົດກູ້ໄພຂອງເມືອງໄທທີ່ເປັນຕົວທັອບໆນະທຸກຄົນ ກ່ອນທີ່ຈະໄປເບິ່ງງານຝີມືຈາກຊ່າງໄທທີ່ຄິດຄົ້ນລົດດັບເພີງຂະໜາດເລັກນະທຸກຄົນ. ອັນນີ້ຄືລົດທີ່ວ່າດີທີ່ສຸດ ຫຼືວ່າທັນສະໄໝທີ່ສຸດຂອງລົດດັບເພີງເມືອງໄທໃນຕອນນີ້ທຸກຄົນ. ບໍ່ວ່າຈະເປັນລົດອັດໂຟມນະ, ລົດອັດເຄມີ, ລົດສີດເຄມີຫຍັງຕ່າງໆ ແລ້ວກະລົດສີດນ້ຳດັບເພີງທົ່ວໄປທຸກຄົນ. ແຕ່ທີ່ພິເສດກໍຄືຈະເປັນລົດທີ່ແບບທັນສະໄໝທີ່ສຸດທີ່ວ່າດັບເພີງໄທມີໃນຕອນນີ້ທຸກຄົນ. ນີ້ເລີຍນະ ປະຈຳສະໜາມບິນກໍມີທຸກຄົນ. ລົດດັບເພີງທີ່ແບບໂຄດທັນສະໄໝ ໂຄດໄຮເທັກຂອງປະເທດໄທນະ ທີ່ວ່າມີການນຳໃຊ້ ແລ້ວກໍປະຈຳການຢູ່ທີ່ປະເທດໄທຫຼາຍຈັງຫວັດໃນຕອນນີ້ທຸກຄົນ. ດູແຕ່ລະຄັນນີ້ແບບ ໂອ້ໂຫ ທຸກຄົນນະ ແຮງດັນນ້ຳນີ້ບໍ່ໃຫ້ເວົ້າ. ອັນນີ້ກໍເປັນເໝືອນກັບຍານຍົນ ລົດດັບເພີງທຸກຄົນ ທີ່ວ່າສາມາດເຄື່ອນຕົວໂດຍການບັງຄັບນະທຸກຄົນ. ຖືວ່າເປັນລົດທີ່ແບບທັນສະໄໝມາກຢູ່ທີ່ປະເທດໄທທີ່ວ່າມີໃນຕອນນີ້ ໂດຍທີ່ບໍ່ຈຳເປັນຕ້ອງໃຊ້ຄົນຂັບເຂົ້າໄປສ່ຽງ ເຂົ້າໄປໃກ້ໆໄດ້ນະ ໂດຍການບັງຄັບຣີໂມດວິທະຍຸທຸກຄົນ. ນີ້ ແຮງນ້ຳແບບໂຄດແຮງກັນເລີຍທຸກຄົນ ເປັນຕີນຕະຂາບນະ. ມື້ນີ້ຈັດມາໃຫ້ແບບຫຼາກຫຼາຍກັນເລີຍທຸກຄົນ ເພື່ອວ່າຫຼາຍຄົນຍັງບໍ່ເຄີຍເຫັນນະທຸກຄົນ ວ່າລົດດັບເພີງຂອງເມືອງໄທມີຄວາມພ້ອມຂະໜາດໄຫນນະ ກັບການປະຈຳການໃນແຕ່ລະຈັງຫວັດແຕ່ລະຈຸດ ພ້ອມທີ່ຈະຊ່ວຍເຫຼືອເລື່ອງຂອງໄຟໄໝ້ ຫຼືວ່າອັກຄີໄພນະທຸກຄົນ. ກໍຄືຫຼັກໆກໍຈະເປັນລົດສະໄໝໃໝ່ທັງນັ້ນເລີຍທຸກຄົນ ລົດລຸ້ນໃໝ່. ນີ້ຍີ່ຫໍ້ດັງເລີຍທຸກຄົນ ເປັນລົດເບັນ ຍີ່ຫໍ້ເບັນເລີຍນະທຸກຄົນ ຕິດຢູ່ດ້ານໜ້າ. ອັນນີ້ຖືວ່າຈັດມາແບບໃໝ່ໆເລີຍນະທຸກຄົນ ປະຈຳການ ຖືວ່າຢູ່ທີ່ເມືອງໄທມີການຊື້ເຂົ້າມາເຍອະມາກທຸກຄົນ. ນີ້ຂັບເປັນຂະບວນແບບນີ້ເລີຍທຸກຄົນນະ ລົດດັບເພີງທີ່ວ່າທັນສະໄໝທີ່ສຸດຂອງປະເທດໄທ ແລ້ວກະເປັນລົດດັບເພີງຝີມືຂອງຊ່າງໄທແດ່ທຸກຄົນ. ດຽວເຮົາໄປເບິ່ງອີກຕື່ມລຸ້ນໜຶ່ງທຸກຄົນ ອາດຈະເປັນລຸ້ນທີ່ຫຼາຍຄົນອາດຈະບໍ່ເຄີຍເຫັນມາກ່ອນ. ເຂົາບອກວ່າມີພຽງແຄ່ເຈັດຄັນໃນປະເທດໄທທຸກຄົນ ກໍຄືລົດ ເຂົາເອີ້ນວ່າ ລົດດັບເພີງເຄມີທຸກຄົນ. ນີ້ເຫັນບໍ່ ລົດດັບເພີງເຄມີກໍຄົງຈະເອົາໃຊ້ໃນກໍລະນີແບບເຫດຈຳເປັນເລື່ອງຂອງລົດຂົນເຄມີລະເບີດບໍ ຫຼືວ່າອະໄລສັກຢ່າງນະທຸກຄົນ ກໍຈະຕ້ອງໄດ້ໃຊ້ລົດລຸ້ນນີ້ເລີຍ ສີເຫຼືອງນີ້ເລີຍທຸກຄົນ. ເຂົາວ່າມີພຽງແຄ່ເຈັດຄັນໃນປະເທດໄທເທົ່ານັ້ນທຸກຄົນນະ. ອັນນີ້ເປັນລົດດັບເພີງເຄມີ ຖືວ່າມີຄົບທຸກລຸ້ນເລີຍແຫຼະ ທຸກລົດເລີຍ ທີ່ວ່າມີການເອົາເຂົ້າມາໃຊ້ທຸກຄົນ. ແຮງດັນນ້ຳ ແຮງດັນ ອັນນີ້ໜ້າຈະເປັນນ້ຳທີ່ວ່າເຂົາມາສີດຈຳລອງກ່ອນນະທຸກຄົນ. ສີດຂຶ້ນສູງກັນເລີຍ ສູງມາກທຸກຄົນ ສີດຂຶ້ນບົນທ້ອງຟ້ານະ. ມາອີກຕື່ມຫຼາຍໆລຸ້ນທຸກຄົນ ກໍຄືວ່າຍັງໃໝ່ອ່ຽມທັງນັ້ນນະທຸກຄົນ. ແຕ່ລະຄັນທີ່ຫຼາຍຄົນເຫັນ ມີການເອົາໄປປະຈຳການ ແລ້ວກະໃຊ້ງານແລ້ວມາແລ້ວ ຮັບໃຊ້ຊ່ວຍເຫຼືອເຫດການຕ່າງໆ ທີ່ວ່າກ່ຽວກັບໄຟມົງໄຟໄໝ້ຢູ່ທີ່ເມືອງໄທນະ ຊ່ວຍເຫຼືອພີ່ນ້ອງຊາວໄທ. ນີ້ທຸກຄົນ ມີລົດກະເຊົ້າສູງມາກທຸກຄົນ ບາງຄັນກະມີກະເຊົ້າສູງເຖິງ 90 ເມດກໍມີ. ນີ້ຄືຄັນນີ້ນີ້ບໍ ທີ່ວ່າເຂົາບອກວ່າສູງເຖິງ 90 ເມດທຸກຄົນ. ເປັນກະເຊົ້າທີ່ວ່າສາມາດຍືດຫົດໄດ້ນະ ເປັນຊັ້ນ ເປັນຂັ້ນ ເປັນຂັ້ນຂຶ້ນໄປທຸກຄົນ. ການໃຊ້ງານກໍຖືວ່າງ່າຍ ແລ້ວກໍລວດເລັວທຸກຄົນ ທີ່ບ່າວພິມໄດ້ດູຣີວິວມາ ຄັນນີ້ເລີຍ. ອັນນີ້ກໍຖືວ່າຈັດແບບລຸ້ນໃໝ່ລ່າສຸດນະທຸກຄົນ. ເປັນກະເຊົ້າຍົກຂຶ້ນຍົກລົງແບບນີ້ແດ່ນະທຸກຄົນ ຊ່ວຍໃນກໍລະນີທີ່ແບບເອົາຄົນລົງມາຈາກຕຶກທີ່ສູງ ແລ້ວກໍສາມາດສີດນ້ຳໄດ້ແບບສູງໆນີ້ເລີຍທຸກຄົນ. ອັນນີ້ຍັງບໍ່ທັນຍືດອອກແບບສຸດໆເທົ່ານັ້ນທຸກຄົນ. ນີ້ຍັງຈະຍືດອອກໄດ້ເຍີະ. ມາທຸກຄົນ ນີ້ແຫຼະຄືລົດດັບເພີງຂະໜາດເລັກ ເປັນຝີມືຂອງຄົນໄທຄິດຄົ້ນນະທຸກຄົນ ບໍ່ທຳມະດາເລີຍນະ. ເໝືອນກັບລົດອອກຈາກໂຮງງານແບບຫຼູໆກັນເລີຍທຸກຄົນ ແຕ່ວ່າສີສັນ ຮູບຮ່າງໜ້າຕາໃນການອອກແບບນີ້ ແບບມັນບໍ່ແພ້ລົດຝີມືຈາກເມືອງນອກເລີຍທຸກຄົນນະ. ການຕົບແຕ່ງທຸກຢ່າງ ໂອ້ໂຫ ທຸກຄົນ ເຫັນແລ້ວກໍສະດຸດຕາແຮງ. ນີ້ຄືງານຝີມືຈາກປະເທດໄທ ຈາກຄົນໄທເປັນຄົນຄິດຄົ້ນ ແລ້ວກໍສ້າງຂຶ້ນມາທຸກຄົນ ສວຍມາກນະ. ເປັນໂທນສີຂອງກູ້ໄພເລີຍແຫຼະທຸກຄົນ. ນີ້ ພໍມາວິ່ງຢູ່ໃນຖະໜົນຈິງທຸກຄົນ ໂອ້ໂຫ ເໝືອນກັບແບບລົດຢູ່ເມືອງນອກເລີຍທຸກຄົນ. ບັນຍາກາດເໝືອນກັບຢູ່ນິວຢອກ ແຕ່ວ່ານີ້ຄືລົດກູ້ໄພຂອງເມືອງໄທ ທີ່ວ່າສ້າງຂຶ້ນມາເອງ. ນອກຈາກນັ້ນກໍຍັງມີຫຼາຍສີຫຼາຍລຸ້ນກັນເລີຍທຸກຄົນ. ຫຼັກໆກໍຈະເປັນຄ້າຍໆກັບລົດກະບະນະທຸກຄົນ ເຂົ້າມາຕົບແຕ່ງໃສ່ແທັງນ້ຳ ໃສ່ອຸປະກອນສີດນ້ຳເຂົ້າໄປ ແລ້ວກໍສິ່ງອຳນວຍຄວາມສະດວກນະທຸກຄົນ ທີ່ວ່າເປັນເຄື່ອງປ້ຳນ້ຳຂະໜາດເລັກ ແລ້ວກໍມີຄວາມແຮງ ເໝາະແກ່ການເຂົ້າໄປໃນຈຸດທີ່ແບບເລັກໆ ຫຼືວ່າຖະໜົນຊອຍເລັກໆນະທຸກຄົນ. ອັນນີ້ກໍຖືວ່າເຂົ້າໄປຊ່ວຍພີ່ນ້ອງຊາວໄທໄດ້ກ່ອນແນ່ນອນ ຖ້າວ່າມີເຫດກໍລະນີສຸກເສີນ ໄຟມົງໄຟໄໝ້ນະທຸກຄົນ ກໍຖືວ່າລົດດັບເພີງຂະໜາດເລັກຝີມືຂອງຄົນໄທນີ້ແຫຼະຈະເຂົ້າໄປກ່ອນ ເພາະວ່າມັນລວດເລັວ ວ່ອງໄວ ທັນໃຈນະທຸກຄົນ. ຖືວ່າເປັນໄອເດຍທີ່ແບບສຸດໆຈິງໆທຸກຄົນ ກັບການຄິດຄົ້ນລົດຂະໜາດເລັກອອກມາໄດ້ແບບນີ້. ນີ້ ນອກຈາກນັ້ນກໍຍັງມີສີແດງທຸກຄົນ ຕິດໄຊເຣນໃສ່ ແລ້ວກໍມີບັນດົງບັນໄດ ມີນ້ຳແຮງດັນສູງ. ນ້ຳນີ້ກໍອາດຈະເບິ່ງຄືບໍ່ເຍີະນະທຸກຄົນ ແຕ່ວ່າຖ້າໄດ້ໄປໃຊ້ງານກໍຖືວ່າຊ່ວຍໄດ້ຫຼາກຫຼາຍກັນເລີຍນະ ຊ່ວຍໄດ້ແບບກໍລະນີແບບເລັ່ງດ່ວນຫັ້ນນະທຸກຄົນ. ນີ້ ສວຍງາມແຮງທຸກຄົນ ແຕ່ລະຄັນກໍໃໝ່ອ່ຽມ. ນີ້ບ່າວພິມຂໍຊົມຈິງໆນະວ່າ ເຂົາມີຄວາມຄິດທີ່ວ່າເກັ່ງຫຼາຍນະ ກັບຊ່າງໄທທີ່ສາມາດຄິດຄົ້ນແບບນີ້ໄດ້. ແທັງນົງແທັງນ້ຳກໍຕິດ ແລ້ວກໍອຸປະກອນແຍກອອກມານີ້ແບບມັນລະອຽດນະທຸກຄົນ ເປັນລະບົບລະບຽບ. ນີ້ມາດູລຸ້ນນີ້ທຸກຄົນ ລຸ້ນນີ້ ອັນນີ້ກໍຖືວ່າທຳໄດ້ອອກມາເໝືອນກັບລົດດັບເພີງຂະໜາດໃຫຍ່ເລີຍທຸກຄົນນະ. ອັນນີ້ກໍເປັນການຈັດວາງອຸປະກອນທຸກຢ່າງໃຫ້ໃຊ້ງານໄດ້ແບບລວດເລັວ ສະດວກສະບາຍ. ມີທີ່ນັ່ງຂອງເຈົ້າໜ້າທີ່ດັບເພີງ ເຫັນບໍ່? ເກົ້າອີ້ສີແດງຢູ່ດ້ານຫຼັງ. ຖືວ່າການທຳ ການອອກແບບທຸກຢ່າງນີ້ ໂອ້ໂຫ ສຸດຈິງໆທຸກຄົນ. ນີ້ພິເສດທຸກຄົນ ພິເສດກໍຄືມີເຄື່ອງດັບເພີງແບບພົກພາແບບເຄື່ອນທີ່ນີ້ທຸກຄົນ ສາມາດຍົກໃສ່ທ້າຍກະບະ ແລ້ວກໍໄປປ້ຳນ້ຳ ຫຼືວ່າດູດນ້ຳ ຊ່ວຍເຫຼືອສີດນ້ຳ ແບບຄ້າຍໆແບບໄຟໄໝ້ປ່າ ຫຼືວ່າໄຟໄໝ້ຫຍ້າຕາມໝູ່ບົງໝູ່ບ້ານ ໄຟໄໝ້ບ້ານນີ້ກໍສາມາດໃຊ້ໄດ້ທຸກຄົນ. ອັນນີ້ກໍເປັນຊ່າງຈາກເມືອງໄທທຸກຄົນ ເຂົາຄິດຄົ້ນນະ ຖັງດັບເພີງຂະໜາດເລັກນີ້ແຫຼະ ແຕ່ວ່າສາມາດສີດໄດ້ແບບແຮງມາກທຸກຄົນ ເຫັນບໍ່? ເຂົາກໍລອງດູດນ້ຳຈາກສະ ແລ້ວກໍສີດໃຫ້ດູວ່າມັນໄປແຮງຂະໜາດໄໜທຸກຄົນ. ນີ້ ອັນນີ້ຊ່ວຍໄດ້ມາກເລີຍທຸກຄົນ ສາມາດແບບມີປະຈຳໝູ່ບ້ານໄດ້ເລີຍນະ ແບບນີ້ທຸກຄົນ. ຖ້າວ່າມີເຫດສຸກເສີນກໍລົດເຂົ້າບໍ່ທັນກໍເອົາປ້ຳນ້ຳລຸ້ນນີ້ເລີຍນະ ສາມາດໄປດູດເປັນແທັງດັບເພີງໄດ້ ປ້ຳດັບເພີງໄດ້ທຸກຄົນ. ນີ້ໄອເດຍການຄິດຄົ້ນຂອງຊ່າງໄທມີຫຼາກຫຼາຍແຮງທຸກຄົນ. ນີ້ບ່າວພິມວ່າບໍ່ທຳມະດານະ ຖ້າວ່າມີການແບບລົງທຶນແລ້ວສ້າງເປັນໂຮງງານແບບໃຫ້ຊ່າງໄທທີ່ວ່າມີຝີມືເຂົ້າໄປທຳ ແລ້ວກະເຮັດລົດດັບເພີງອອກມາແບບນີ້ທຸກຄົນ ທຳລົດດັບເພີງອອກມາແບບນີ້ມາຈຳໜ່າຍ ເປັນລົດຂະໜາດເລັກນະ. ບ່າວພິມເຊື່ອວ່າຄັນຖ້າວ່າຢູ່ເມືອງລາວເຫັນນີ້ແລ້ວມີການຈຳໜ່າຍ ບ່າວພິມເຊື່ອວ່າເມືອງລາວຊື້ແນ່ນອນທຸກຄົນ ເພາະວ່າກູ້ໄພຢູ່ທີ່ເມືອງລາວກໍມີຫຼາກຫຼາຍມູນລະນິທິກັນເລີຍໃນຕອນນີ້. ຫຼາຍຄົນກໍອາດຈະຢາກໃຊ້ລົດດັບເພີງນ້ອຍແບບນີ້ ເພາະວ່າມັນເຂົ້າໄປເຖິງໜ້າງານໄດ້ໄວ ແລ້ວກໍວ່ອງໄວທັນໃຈນະທຸກຄົນ. ເຫດສຸກເສີນ ເຫດເລັ່ງດ່ວນ ໄປຕາມຊອຍເລັກໆນ້ອຍໆ ກໍສາມາດເອົາລົດດັບເພີງຂະໜາດເລັກທີ່ວ່າເປັນຝີມືຂອງຄົນໄທເນີ້ຍ ເຂົ້າໄປຊ່ວຍໄດ້ ຖ້າວ່າຄົນລາວຊື້ ຫຼືວ່າຖ້າວ່າຢູ່ທີ່ເມືອງໄທມີການສ້າງຂຶ້ນມາແບບຈຳໜ່າຍຂາຍແບບຫຼາຍຮ້ອຍຫຼາຍພັນຄັນນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ອັນນີ້ກໍເປັນສິ່ງແປກໃໝ່ສຳລັບບ່າວພິມ ກໍຢາກຈະໃຫ້ທຸກຄົນໄດ້ເບິ່ງວ່ານີ້ຄືຜົນງານຂອງຄົນໄທກຳລັງໂດດເດັ່ນມາກໃນຕອນນີ້ທຸກຄົນ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນໂຊກດີເດີພີ່ນ້ອງ ເຈີກັນຄລິບຕໍ່ໄປ ບາຍບາຍ.